ຂ້າພະເຈົ້າຊື່ນາງ ດວງມາລາທອງ ໄດ້ກໍ່ຕັ້ງໂຮງງານຜະລິດຊານີ້ມາແຕ່ປີ 2015 ເນາະ. ແຕ່ກີ້ນັ້ນລະແມ່ນເຂົາເຈົ້າເຄີຍເອົາມາຕ້ອນເນາະ. ຫຼັງຈາກທີ່ຂ້າພະເຈົ້າໄປທ່ຽວຮອດພູສັນ ບ້ານອໍອັນນີ້ນະ ເຫັນເຂົາເຈົ້າເອົາມາຊີມເບິ່ງ ອ້າວ ແມ່ນລົດຊາດນີ້ແຊບ. ແລ້ວຂ້າພະເຈົ້າກໍເລີຍແນະນຳໃຫ້ປະຊາຊົນເຂົາເຈົ້າເກັບມາໄດ້ປະມານນີ້ 10 ໂລ ແລ້ວເອົາໄປແຈກໃຫ້ພໍ່ຄ້າເຂົາເຈົ້າຊີມ ແລ້ວເອົາໄປວິໄຈ ເຂົາກໍວ່າຄຸນນະພາບດີ. ຕົ້ນຊານີ້ຖືວ່າອາຍຸຫຼາຍ ແລ້ວຜູ້ໃດໄດ້ດື່ມແລ້ວກໍແມ່ນເຮັດໃຫ້ສຸຂະພາບແຂງແຮງ. ພໍ່ຄ້າແນະນຳວ່າຊາໂຕນີ້ມັນມີຢູ່ໃສ ແລ້ວແມ່ນໃຫ້ໄປບູລະນະຮັກສາ. ສະນັ້ນຂ້າພະເຈົ້າກໍເລີຍຮູ້ດີວ່າ ໂອ້ ຕົ້ນຊານີ້ເຂົາເຈົ້າສົນໃຈຫຼາຍ. ຂ້າພະເຈົ້າຈຶ່ງໄດ້ມາກໍ່ຕັ້ງບໍລິສັດຂຶ້ນແຕ່ 2015 ມາຈົນເທົ່າປັດຈຸບັນ. ທຳອິດຫັ້ນລະຜະລິດແຕ່ເປັນຊາຂຽວ ແລະເຮັດໄປເຮັດມາກໍເລີຍມີຄວາມຄິດ ກໍເລີຍມາເຮັດເປັນຊາແດງ ແລ້ວມາເຮັດເປັນຊາຂາວຂຶ້ນຕື່ມ ແລ້ວມາເຮັດເປັນຊາເງິນ. ຄິດໄປຕື່ມອີກ ແລ້ວເອົາຊານີ້ມາສະກັດອອກມາເປັນເຫຼົ້າຊາອີກຕື່ມ. ອັນນີ້ຜະລິດຕະພັນຂອງຂ້າພະເຈົ້າ. ປັດຈຸບັນນີ້ລະແມ່ນເຮົາໄດ້ເຮັດເປັນແພັກເກດຂອງເຮົານີ້ລະແມ່ນຂາຍຍ່ອຍຢູ່ໃນປະເທດລາວນີ້ ກໍມີພໍ່ຄ້າເຂົາເຈົ້າກໍເຂົ້າມາຊື້ເປັນຍ່ອຍ ຫຼືວ່າຂາຍຍົກນີ້ ເຮົາກໍຮອດຍາມລະດູນີ້ ພໍ່ຄ້າເອົາເງິນມາຈຳບໍ ເຈົ້າຕ້ອງຜະລິດໃຫ້ຂ້ອຍນີ້ໃຫ້ມັນໄດ້ເທົ່ານີ້ຕັນບໍ ຜະລິດໄດ້ແລ້ວເຂົາໃຫ້ມາຈ່າຍເງິນຢູ່ນີ້ ເຂົາກໍຂົນເມືອເອງ. ທຶນໂຕນີ້ແມ່ນບັນດາໂຄງການນີ້ ເຂົາເຈົ້າເຂົ້າມາແຕ່ລະເທື່ອນີ້ ເຂົາເລີຍຮຽກໄປປະຊຸມເນາະ ກໍເລີຍຮູ້ຈັກຈາກໝູ່ຄູ່ຫຼາຍທ່ານ. ຖືວ່າໂຄງການໂຕນີ້ແມ່ນບໍ່ຫຍຸ້ງຍາກ ສາມາດຜະລິດມາລື່ນໜຶ່ງເທົ່າເນາະ ແລະລາຍຮັບຂອງເຮົາຫັ້ນລະແມ່ນມັນຈະລື່ນໄປໜຶ່ງເທົ່າຄືກັນ. ຕອນນີ້ເຮົາໄດ້ເຄື່ອງຈັກມາແລ້ວ ເຮົາຂົ້ວໃນໝໍ້ໜຶ່ງນີ້ສາມາດໄດ້ 24 25 ກິໂລ ໄປຫາ 30 ກິໂລຕໍ່ເທື່ອ. ເຮົາຂົ້ວເທື່ອໜຶ່ງກໍສາມາດທຽບກັບແຮງງານແປດຄົນ ກໍປະຢັດແຮງງານຂອງພະນັກງານແດ່ ເພາະວ່າແຕ່ຜ່ານມານີ້ 10 ກວ່າຄົນຍັງບໍ່ໄດ້ສ່ຳທີ່ເຮົາໄດ້ເຄື່ອງຈັກ. ຄັນເຮົາເອົາມືຂົ້ວວ່າຊັ້ນລະ ໝົດປີໄດ້ 4 ຕັນ. ເຮົາຢາກວ່າແນວນີ້ເນາະ ອັນບັນຫາເຄື່ອງຈັກນີ້ກໍຖືວ່າທັນສະໄໝທີ່ສຸດ. ເຮົາກໍຍັງຈະໄດ້ເຄື່ອງຕື່ມ ຈະໄດ້ໂຮງງານໃຫ້ມັນກວ້າງໃຫຍ່ກວ່ານີ້ ແຕ່ວ່າທຶນຂອງຕົນເອງກໍບໍ່ພຽງພໍ. ນີ້ກໍຢາກຂໍໃຫ້ທາງໂຄງການກັບຜູ້ອື່ນກໍຄືກັນ ຖ້າວ່າຫາກມີຄວາມສົນໃຈກໍປະກອບເອກະສານໄປລອງຂໍທຶນເບິ່ງ. ທາງໂຄງການໂຕນີ້ເຂົາເຈົ້າໃຫ້ຄວາມສະດວກເຮົາຫຼາຍ ແລ້ວເພິ່ນກໍຊ່ວຍເຮົາເຕັມທີ່. ນີ້ລະແມ່ນຜູ້ໃດສົນໃຈກໍຂໍໄດ້.